ສະບາຍດີທຸກຄົນ ສະບາຍດີເພື່ອນໆທຸກຄົນ. ມື້ນີ້ກໍເປັນວັນທີ 12 ເດືອນ 1 ປີ 2023. ອັນນີ້ແມ່ນເປັນວັດອັນສີສະເກດ ບ່ອນວັດໄຫໂສກ ວັດສີສະເກດ ວຽງຈັນ ນີ້ເດີ. ນີ້ລະເມືອງວຽງຈັນ ວັດສີສະເກດ ເປັນວັດທີ່ເກົ່າແກ່ໃນຕຳນານ ວັດທີ່ເກົ່າແກ່ໃນຕຳນານທີ່ສະໄໝ ໄດ້ຫຼາຍຮ້ອຍປີແລ້ວ ແລ້ວກໍດົນນານແສນນານທີ່ບໍ່ໄດ້ມາ. ບັດນີ້ຊຸດນີ້ໄດ້ມາຖ່າຍໃຫ້ພີ່ນ້ອງເພື່ອນໆທຸກຄົນໄດ້ເບິ່ງ. ນີ້ລະວຽງຈັນ ວັນທີ 12 ເດືອນ 1 ປີ 2023. ໂຕນີ້ຈະເປັນທີ່ເພິ່ນເປັນສິມເກົ່າແກ່ທີ່ມີພະທີ່ຢູ່ຂ້າງໃນ. ກໍຫຼາຍປີແລ້ວບໍ່ໄດ້ມາ. ບັດນີ້ຊຸດນີ້ມາໄດ້ມາຖ່າຍເອົາເວລາຈໍ້ໆທີ່ວ່າມາຖ່າຍໃຫ້ກັນໄດ້ເບິ່ງໄດ້ຊົມ. ນີ້ລະເປັນທາດທີ່ເກົ່າແກ່ ທີ່ນານແສນນານ. ນີ້ກໍລອງເບິ່ງດູ ປະຫວັດກໍບໍ່ໄດ້ຮູ້ປານໃດ ປະຫວັດ. ອັນນີ້ແມ່ນ ອັນນີ້ເພິ່ນວ່າມີກໍ ເຈົ້າຍິງແສງສຸລິຈັນ ທິດຕະລາດ ຜູ້ສ້າງ ນາງທິດາ ນາງທາດາ. ເອົາ ຊ່ວຍອ່ານ ອ່ານຊ່ອຍກັນເດີ. ນີ້ປະຫວັດກໍຮູ້ຢູ່ ບໍ່ໄດ້ນຳປານໃດ ປະຫວັດສາດວຽງຈັນ. ນີ້ເປັນພະ ເປັນຫຍັງເພິ່ນແຕ່ງເພິ່ນປຸງ ນີ້ລະ. ເອົາ ຜູ້ໃດທີ່ບໍ່ເຄີຍໄດ້ມາກໍມາ ຫຼືວ່າໄດ້ມາແລ້ວດົນໆກໍມາເທື່ອໜຶ່ງ ມາທ່ຽວມາຊົມເດີ. ເພິ່ນເປັນສາລາທີ່ເກົ່າແກ່ ມີພະ ມີຫຍັງຂອງມໍລະດົກໂລກ ນີ້ລະ. ອັນນີ້ແມ່ນຮູບສະຫຼັກໄມ້ ອັນນີ້ລະແຮ່ງເກົ່າແກ່ຫຼາຍ. ອັນນີ້ກໍເຄີຍຮູ້ຈັກຕັ້ງແຕ່ນ້ອຍພຸ້ນລະ ແຕ່ສະໄໝ ໂອ້ 50 ປາຍປີຜ່ານມາລະ. ພໍດີກໍມາຖ່າຍນຳແບບທີ່ວ່າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າຂອງເກົ່າແກ່ຢູ່ວຽງຈັນມີຫຍັງແດ່ເດີ. ສະນັ້ນລະຈຶ່ງໄດ້ມາຖ່າຍເອົາສິ່ງທີ່ຫາເຫັນທີ່ຊົມຍາກ ນີ້ລະ. ມັນຈະເປັນຫຼາຍຮ້ອຍປີແລ້ວ ວັດນີ້ນະ ແຕ່ສະໄໝພຸ້ນ ສະໄໝອັນເພິ່ນສູ້ກັນດ້ວຍດາບດ້ວຍພ້າພຸ້ນແຫຼະ. ແຕ່ໃນປະຫວັດຢູ່ໃນສິມນີ້ເຮົາຊິບໍ່ເວົ້າ ເພາະວ່າຄັນເວົ້າມັນຊິບໍ່ຖືກ ຊິບໍ່ຖືກຄວາມຈິງ. ແຕ່ກໍຮູ້ໜ້ອຍໜຶ່ງວ່າປະຫວັດເກົ່າແກ່ວັດສີສະເກດນີ້ມາຕຳນານແບບໃດ. ນີ້ລະ ຜູ້ໃດຢາກມາຊົມມາທ່ຽວກໍມາເດີ. ວັດສີສະເກດນີ້ຈະຢູ່ທາງດ້ານໜ້າຂອງວັດຫໍພະແກ້ວ. ຫຼັງຈາກໄປຮອດທາງຫຼັງເບື້ອງນັ້ນແມ່ນວັດຫໍພະແກ້ວ ຢູ່ຟາກຕົ້ນໄມ້ເບື້ອງນັ້ນ. ແຕ່ກໍດົນຫຼາຍປີແລ້ວບໍ່ໄດ້ມາຖ່າຍຮູບຖ່າຍນັ້ນ. ຜູ້ໃດທີ່ວ່າບໍ່ເຄີຍມາກໍມາທ່ຽວມາຊົມ ມາເບິ່ງວ່າເປັນຈັ່ງໃດ. ນີ້ລະເພິ່ນກໍເຮັດງາມ ນີ້ສະຫຼັກຮູບ. ອັນນີ້ຈະເປັນອ້ອມສິມ ໂຕນີ້ ນີ້ລະ ເຮົາອ້ອມສິມສາລາທີ່ມີພະເກົ່າແກ່ທີ່ສະໄໝອັນບູຮານພຸ້ນລະ. ບັດນີ້ແມ່ນໂຕມາເບື້ອງນີ້ ກະດົນແລ້ວບໍ່ໄດ້ມາ. ເພິ່ນເຮັດງາມຂຶ້ນກວ່າເກົ່ານີ້ ດຽວນີ້. ນີ້ເດີ ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມວັດສີສະເກດ ວຽງຈັນ ສປປ ລາວ. ນີ້ລະ ສະຫຼັກເພິ່ນເຮັດງາມຫຼາຍ. ບັດນີ້ເຮົາກໍຈະມາກຽມມາຕຶກໂຕນີ້ ມາສິມ ສິມບໍ່ ຄືໂບດມັນເອີ້ນ. ນີ້ກໍເປັນເກົ່າແກ່ທີ່ສຸດ. ບັດນີ້ຈະໄປທາງສິມ ທາງຫຼັງເບື້ອງເກົ່າບັດນີ້ນະ. ໂອ້ ແມ່ນຕູ້ນຳພຸ້ນ. ດົນແລ້ວບໍ່ໄດ້ມາ. ດູຊຸມເຂົ້າມາ ລະເປັນຕຳນານຂອງອັນວັດສີສະເກດ ເມືອງວຽງຈັນ ສະໄໝເສິກເພິ່ນມາລັກເອົາພະພຸ້ນລະ. ຄັນເຮົາເຂົ້າໄປໃນໄປຖ່າຍນັ້ນ ອາດຈະເປັນພະທີ່ສະໄໝເພິ່ນມາປຸ້ນມາເອົາອັນກີ້ມເອົາແກ້ວຢູ່ໃນຕາເພິ່ນລະ. ອັນນີ້ຊິແມ່ນຢົກ ອັນນີ້ນະ ອັນນີ້ເພິ່ນເຮັດດ້ວຍຢົກເດີນີ້ເດີ ພະຢົກແທ້ໆເລີຍ ຢົກຂາວ. ເອົາ ເປັນເວລາແສນນານ. ບັດນີ້ເຮົາຈະອ້ອມສິມມານີ້. ໂອ້ ແມ່ນໂຕນັ້ນເພິ່ນເຮັດໃໝ່ ແຕ່ກີ້ເປັນສິມ. ເອົາ ບັດນີ້ກໍຍ່າງອ້ອມ ເພິ່ນເອີ້ນຫຍັງກໍ ສາລາ ຫຼືວ່າສິມ ສິມໃຫຍ່ທີ່ມີພະຢູ່ໃນ ເປັນລຽນໆ. ອັນນີ້ກໍບໍ່ມີໂອກາດ ກໍເລີຍໄດ້ ບໍ່ມີໂອກາດເຂົ້າໄປ ກໍເລີຍໄດ້ຖ່າຍເອົາແຕ່ເທົ່ານີ້. ນີ້ ອັນນີ້ລະແຮ່ງເກົ່າແກ່ຫຼາຍນີ້ ຕ້ອງເບິ່ງປະເພດເພິ່ນປັ້ນເພິ່ນສ້າງສະໄໝແຕ່ກີ້. ໂຕນີ້ແມ່ນສາລາທີ່ເກົ່າແກ່ຫຼາຍ. ເທິງໆ ມັນຈະເປັນອັນຮູບພະຍານາກ. ອ້າວ ຄັນເວົ້າຫຼາຍມືສັ່ນ ເພາະວ່າດຶງກ້ອງເຂົ້າມາ. ນີ້ລະເປັນສາລາທີ່ເປັນຮູບສະຫຼັກແບບເກົ່າແກ່. ຊິມາດຶງເຂົ້າມາເບິ່ງ. ທາດນີ້ກໍສີດຳ ແບບທາດດຳ. ເອົາ ບັດນີ້ກໍຊິໄດ້ຖ່າຍເທົ່ານີ້ກ່ອນ ກໍຊິໄດ້ມອດກ້ອງ. ຈັ່ງໃດກໍຂໍໃຫ້ພີ່ນ້ອງທຸກຄົນມີອາຍຸໝັ້ນຂວັນຍືນ ແຂງແຮງ ສຸຂະພາບແຂງແຮງ ເຂັ້ມແຂງ ແລ້ວກໍຢ່າໃຫ້ເຈັບ ຢ່າໃຫ້ໄຂ້ ຢ່າໃຫ້ປ່ວຍ ໃຫ້ສຳເລັດ ໄດ້ສຳເລັດທຸກຢ່າງ ສຳເລັດທຸກຢ່າງເດີ ເພາະວ່າປີໃໝ່ເຂົ້າມາ 2023 ຂໍໃຫ້ທຸກຄົນສຸຂະພາບແຂງແຮງ ລ່ຳລວຍ ຂໍໃຫ້ຈະເລີນຍິ່ງໆຂຶ້ນກວ່າເກົ່າເດີ. ສາທຸ ໂຊກດີ ບາຍບາຍ.